ເມືອງຈຳປາສັກປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງຢ່າງເປັນທາງການ ເພື່ອເພີ່ມປະສິດທິພາບການເປັນຕົວແທນຂອງປະຊາຊົນ. ວັນທີ 28 ກໍລະກົດ 2026 ເມືອງຈຳປາສັກໄດ້ຈັດພິທີປະກາດສ້າງຕັ້ງ ແລະ ເປີດນຳໃຊ້ຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກຢ່າງເປັນທາງການ. ກົນໄກໃໝ່ນີ້ມີເປົ້າໝາຍສຳຄັນໃນການຍົກສູງປະສິດທິພາບການຕິດຕາມ, ກວດກາ, ເພີ່ມທະວີການປະສານງານ ແລະ ເປັນຂົວຕໍ່ຮັບຟັງສຽງສະທ້ອນຈາກປະຊາຊົນໃນຮາກຖານໃຫ້ມີຄວາມວ່ອງໄວ ແລະ ທັນການ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ໂດຍມີຄະນະສະມາຊິກສະພາປະຊາຊົນຂັ້ນແຂວງ, ອະດີດສະມາຊິກສະພາປະຊາຊົນຂັ້ນແຂວງ, ການນຳພັກ, ອຳນາດການປົກຄອງເມືອງ, ຫົວໜ້າຫ້ອງການ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ອາລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ກ່າວວ່າ ການສ້າງຕັ້ງຫ້ອງການປະຈຳເຂດເລືອກຕັ້ງໃນຄັ້ງນີ້ ມີຄວາມໝາຍຍຸດທະສາດສຳຄັນ ໃນການຍົກສູງຄຸນນະພາບການປະຕິບັດໜ້າທີ່ຂອງສະມາຊິກສະພາປະຊາຊົນແຂວງ ເພື່ອຮັບຟັງຄວາມຄິດເຫັນ, ຂໍ້ສະເໜີຂອງປະຊາຊົນ ແລ້ວນຳໄປສູ່ການແກ້ໄຂຢ່າງມີປະສິດທິຜົນ. ໃນພິທີ, ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຈຳປາສັກ ໄດ້ຜ່ານຂໍ້ຕົກລົງຂອງຄະນະປະຈຳສະພາປະຊາຊົນແຂວງ ສະບັບເລກທີ 06/ຄປຈ ສພຊ ວ່າດ້ວຍການຮັບຮອງ, ສ້າງຕັ້ງກົງຈັກ ແລະ ແຕ່ງຕັ້ງບຸກຄະລາກອນນຳພາດັ່ງນີ້. ທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ດຳລົງຕຳແໜ່ງເປັນຫົວໜ້າຄະນະສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກ. ທ່ານນາງ ສັນທະນາພອນ ແກ້ວບັນດິດ ດຳລົງຕຳແໜ່ງເປັນຮອງຫົວໜ້າຄະນະ ທັງເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກ. ທ່ານ ໄຊຍະພອນ ສິງຫາສາ ດຳລົງຕຳແໜ່ງເປັນຮອງຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກ. ທ່ານນາງ ສາຍລິດາ ວົງສະຫວັດ ດຳລົງຕຳແໜ່ງເປັນຫົວໜ້າໜ່ວຍງານບໍລິຫານການເງິນ ເພື່ອສະໜັບສະໜູນການເລີ່ມຕົ້ນປະຕິບັດງານຂອງກົງຈັກໃໝ່. ພິທີໄດ້ມີການມອບງົບປະມານປະກອບສ່ວນຈຳນວນ 30 ລ້ານກີບ ເພື່ອຮັບໃຊ້ເຂົ້າໃນການສ້າງຕັ້ງ ແລະ ປັບປຸງຫ້ອງການ. ຈາກນັ້ນ, ທ່ານປະລິນຍາເອກ ອາລຸນໄຊ ສູນນະລາດ ໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ ແລະ ເປັນສັນຍານປະກາດເປີດນຳໃຊ້ຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກຢ່າງເປັນທາງການ.